ດີ ສະບາຍດີ ບັນຍາກາດຍາມຄ່ຳໆ ພີ່ນ້ອງເອີຍ. ນັ້ນແຫຼະ ຕອນນີ້ຢູ່ໂຮງໝໍມິດຕະພາບ ພີ່ນ້ອງ 150 ຕຽງ ພີ່ນ້ອງເນາະ. ແມ່ນ ກຳລັງຂີ່ລົດ ພີ່ນ້ອງເອີຍ ຂີ່ລົດແຫຼະ. ຕອນແລງຖ່າຍໃຫ້ທຸກຄົນໄດ້ເບິ່ງ ແລ້ວກະບັນຍາກາດຍາມຄ່ຳຄືນໆ ຫັ້ນນະ ຍາມຄ່ຳໆ ຫັ້ນນະ ຖ່າຍໃຫ້ທຸກຄົນໄດ້ເບິ່ງວ່າເປັນຈັ່ງໃດ. ຢູ່ລາວມັນມີສີສັນແບບໃດແດ່ເນາະ ລາວແມ່ນເປັນຈັ່ງໃດນະ. ໃຫ້ປະຊາຊົນເບິ່ງ 150 ຕຽງພີ່ນ້ອງ ແມ່ນ ແຊນອຸດສາເບົາແຖວ ພີ່ນ້ອງເອີຍ. ນັ້ນແຫຼະ ຄ່ອຍຄ່ຳຍາມແລງແລ້ວກໍໄປພີ່ນ້ອງ ກິນເຂົ້າກິນນ້ຳເນາະ. ແມ່ນ ຄົນກໍມີຊູ້ມີແຟນກໍໄປພີ່ນ້ອງ ໄປເລາະໄປຫຼິ້ນອັນຫຍັງຕ່າງໆເລີຍເນາະ ກໍຕາມຄົນມີຄູ່ພີ່ນ້ອງ ກໍວ່າກັນໄປເນາະ. ແຖວວົງວຽນພີ່ນ້ອງເດີ ສີວິໄລພີ່ນ້ອງນະ ຕ່າງໆ ນັ້ນແຫຼະ. ມາແລ້ວນີ້ຄືຫ້ອງປະຊຸມເນາະ ຫ້ອງປະຊຸມແຫ່ງຊາດພີ່ນ້ອງ ຫໍເອເຟວລາວເນາະ. ທາງປີ້ງໝອກປີ້ງເປັດພີ່ນ້ອງ ຄົນກໍຮູ້ສຶກເລີ່ມຫຼາຍແລ້ວ ວັນເສົາວັນອາທິດເນາະ. ໂອ້ ຫຼາຍແຮງພີ່ນ້ອງ ຫຼາຍແທ້ໆ ຫຼາຍ. ຄ່ອຍໄປຄ່ອຍມາພີ່ນ້ອງເດີ. ແຖວຈອມມະນີພີ່ນ້ອງ ເຊັ່ນເນາະ ບັນຍາກາດແຖວຫ້ອງປະຊຸມພີ່ນ້ອງ ຕົວນີ້ເນາະ. ແມ່ນ ລົດກະ ໂອ້ ແລງໆ ກະລົດແຮງຫຼາຍເດີພີ່ນ້ອງເດີ. ລົດບາງຄົນໄປເລາະໄປຫຼິ້ນຫຍັງແຫຼະພີ່ນ້ອງ ຕາມອັດທະຍາໄສຫາລາວແຫຼະພີ່ນ້ອງ ໄປວຽກໄປງານເນາະ ຄ່ຳກາງຄືນພີ່ນ້ອງ. ແມ່ນ ຄັນນີ້ຊິບໍ່ເທົ່າ ໄຟແດງຫ້ອງປະຊຸມແຫ່ງຊາດເນາະ ໄຟແດງຫ້ອງປະຊຸມເດີ ຕົວນີ້. ສີລະລາຍເລີຍເນາະ. ຄົນກະວ່າແລ້ວເນາະ ໄຟແດງພໍດີຢາກຕິດກະ ໂອ້ ລົດຫຼາຍເນາະ ໄຟແດງບໍ່ຕິດເນາະ. ເຈົ້າໄປໜຶ່ງເຮົາ ໄປຢູ່ໂຊນດ້ານໜ້າເຮົາເນາະ ໄຟແດງເນາະ. ບັນຍາກາດຍາມແລງໆ ເນາະ ກໍຈະປະມານນີ້ເນາະ. ລົດກໍແອອັດໜ້ອຍໜຶ່ງ ລົດແມ່ນ ແຕ່ວ່າແອອັດບໍ່ ຊ່ວງ 3-4 ໂມງເນາະ 3-4 ໂມງຕອນແລງ ຮູ້ສຶກວ່າລົດຫຼາຍ ຫຼາຍອີ່ຫຼີແມ່ນ ຕິດໄຟແດງກັນເນາະ ເປັນແຖວ ເປັນແຖວ ຕິດໄຟແດງກັນແລ້ວ. ກໍຕຽມໄປເປີດຮ້ານພີ່ນ້ອງຈັກໜ້ອຍເນາະ ແລ້ວກໍໄປແລ້ວພີ່ນ້ອງ ດ້ານນັ້ນເນາະ. ໂນ້ຍ ໂນ້ຍ ພີ່ນ້ອງ ໂນ້ຍ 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 ພີ່ນ້ອງ ໂນ້ຍ ລ່ວງໄຟແດງພີ່ນ້ອງ ຢ່າເຮັດລ່ວງໄຟແດງນະ ເຂົາບອກແຫຼະ ບອກ ພະຍາຍາມພີ່ນ້ອງ ຢ່າລ່ວງໄຟແດງພີ່ນ້ອງເນາະ. ໄດ້ຫ້ອຍກັບເຫັນບໍ່ ລົດເມື່ອກີ້ເນາະ ລ່ວງໄຟແດງເປັນໄປບໍ່ໄດ້ພີ່ນ້ອງ. ແມ່ນ ລ່ວງມື້ນີ້ ມື້ໜ້າເຈົ້າກໍລ່ວງຄືເກົ່າເນາະ ອາຈານເນາະ. ເນາະ ເຂົາເອີ້ນວ່າເປັນຫຍັງກໍອາຈານ ຄົບລຶ້ງເຄີຍເນາະ ຄວາມຊິນເຄີຍເນາະ. ລ່ວງມື້ນີ້ ມື້ໜ້າກໍລ່ວງຄືເກົ່າ. ແຕ່ວ່າມື້ໜ້າຊິບໍ່ລອດ ແຕ່ວ່າ ວ່າບໍ່ຫຼອດຄັບ. ເບິ່ງພີ່ນ້ອງ ຢູ່ຝັ່ງນັ້ນພີ່ນ້ອງ ເຫັນບໍ່? ເມື່ອກີ້ຄົນຮູດເປັນໄຟແດງ ລົງໄຟແດງ ຝັ່ງນັ້ນລົງໄຟແດງ ຄືດຽວພີ່ນ້ອງ ເຂົາຊິລ່ວງໄຟແດງເຮົາລ່ວງພີ່ນ້ອງ ແຕ່ເຮົານີ້ບໍ່ລ່ວງພີ່ນ້ອງ ເຮົາຊິເຮັດຫຍັງກໍເຮັດເນາະ ບໍ່ລ່ວງໄຟແດງເດັດຂາດເລີຍພີ່ນ້ອງ ອັນຕະລາຍເນາະ ມັນເສຍມາແລ້ວ ມັນເສຍຫຼາຍເລີຍພີ່ນ້ອງເດີ. ໂອ້ ເຈັບໜ້ອຍກໍເຈັບຫຼາຍພີ່ນ້ອງ. ໄຟແດງຢູ່ລາວນີ້ ຖືວ່າໄຟແດງໂຕນີ້ນີ້ ຈັ່ງວ່າດົນກວ່າໝູ່ພີ່ນ້ອງເດີ. ໄຟແດງໂຕນີ້ ດົນແທ້ດົນວ່າພີ່ນ້ອງ ເທື່ອເຮົາຊິໄດ້ໄປນີ້ກະ ໂອ້ ໃຊ້ເວລາຫຼາຍນາທີເພື່ອຊິໄດ້ໄປເນາະ. ໄປເຕີບເນາະ ໄປອີກຄື ອີກຄືເນາະ. ຢາກໄປຢູ່ຂ້າງໜ້າອີກເນາະ ຊູມບໍ່ ຊູມບໍ່? ບໍ່ດື້ຈັກໜ້ອຍພີ່ນ້ອງ ແຕ່ລະຄົນນະບໍ່ດື້ເນາະ. ຢູ່ໂຊນໜາວເຮົາພີ່ນ້ອງ ກະຢາກຊູມຢາກຫຍັງຫັ້ນແຫຼະ ຊູມໜ້ອຍໜຶ່ງເນາະ. ເພິ່ນອາດຈະປ່ອຍທາງຊື່ກັບພີ່ນ້ອງເນາະ ປ່ອຍທາງນັ້ນກ່ອນເນາະ. ເພິ່ນອາດຈະ ດ່ານຈະປ່ອຍດ່ານເຮົາພີ່ນ້ອງ ເຮົາກໍຊິໄດ້ໄປ. ກຽມພີ່ນ້ອງ ໂອ້ ແລ່ນຂ້າມທາງພີ່ນ້ອງ ບໍ່ໄດ້ ວັນ ທູ ທຣີ ໂຟ ໄຟ ເອົາພີ່ນ້ອງ ມື້ນີ້ເຖິງເວລາເຮົາແລ້ວພີ່ນ້ອງ ໄປເຮົາ ດົງໂດກ ສາຍນັ້ນພີ່ນ້ອງ ດົງໂດກເດີ. ຂັບຫຼາຍ ເກົ່າຄືເດີມພີ່ນ້ອງ. ເດີມເຮົາຈະໄປນຳກັນໃຫ້ພໍ ພໍເນາະ. ເຮົາໄປຕາມທາງນີ້ ເຮົາຈັບອອກໄປນີ້ເທື່ອໜຶ່ງ ແຕ່ມັນກໍສ່ຽງ ມັນສ່ຽງ ແຕ່ເຮົາກໍຈັບໄປນີ້ເທື່ອໜຶ່ງພີ່ນ້ອງ ແມ່ນ ເພື່ອຈະໄດ້ເບິ່ງແບບການຂັບຂີ່ອະໄລແບບນັ້ນຕ່າງໆ ເບິ່ງເນາະ. ນີ້ກໍຄືຂົວໜອງນຽງພີ່ນ້ອງເດີ. ຂົວນີ້ຈະພາວ່າມືດອີ່ຫຼີພີ່ນ້ອງ ຂົວນີ້ນະ ມືດ ຂົວນີ້ນະ ຈັກຈັ່ງໃດພີ່ນ້ອງເນາະ. ທາງຢູ່ລາວນີ້ກໍຈັກວ່າມືດແລ້ວພີ່ນ້ອງ. ວົງວຽນໜອງນຽງພີ່ນ້ອງ ວົງວຽນໜອງນຽງພີ່ນ້ອງ. ໂອ້ ວົງວຽນພີ່ນ້ອງ ຕົວນີ້ເນາະ. ໄປສະນັ້ນກໍຄືໂນນສະຫງ່າພີ່ນ້ອງເດີ ນີ້ໜອງນຽງເນາະ ໂນນສະຫງ່າເສັ້ນນັ້ນພີ່ນ້ອງ ແມ່ນໂນນສະຫງ່າ. ແລ້ວກໍມາເສັ້ນນີ້ກໍຄືໜອງນຽງພີ່ນ້ອງ ນີ້ວັດໜອງນຽງຢູ່ໂຊນດ້ານນີ້ເນາະ. ຢູ່ຄລີນິກເນາະ. ໂອ້ໂທ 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 ບໍ່ຮູ້ວ່າຂັບລົດຈັ່ງໃດເນາະ. ຮູ້ນັ້ນກໍໄດ້ເນາະ ບໍ່ຮູ້ຈັ່ງໃດພີ່ນ້ອງ ເມົາແລ້ວບໍ່ຈັກເນາະ. ໂອ້ ເມົາແລ້ວເນາະ ອັນຕະລາຍພີ່ນ້ອງເອີຍ. ອັນຕະລາຍພີ່ນ້ອງ ເຫັນບໍ່ ແລ້ວຢູ່ໃດພີ່ນ້ອງ ອັນຕະລາຍ ຂັບລົດຂັບລານະ ເບິ່ງນຳພີ່ນ້ອງເນາະ. ຄັນເຮົາບໍ່ເບິ່ງນີ້ບໍ່ໄດ້ພີ່ນ້ອງ. ເມື່ອກີ້ກັບຊົນກັນ ເຫັນບໍ່ ເມື່ອກີ້ນີ້ຫັ້ນແຫຼະ. ມີ ແມ່ນ ກີ້ນີ້ຕຳເລີຍເດີ. ໂອ້ ພີ່ນ້ອງ ຕາຍເປັນສັດພີ່ນ້ອງ ອັນຕະລາຍພີ່ນ້ອງເດີ. ຫຼິ້ນໂທລະສັບພີ່ນ້ອງ ອັນຕະລາຍເດີ ຫຼິ້ນໂທລະສັບເວລາຂັບລົດນະ ບິດໜ້ອຍດຽວ ເມື່ອກີ້ນີ້ຊັ້ນນີ້ ໂອ້ຍ ຮຽບຮ້ອຍພີ່ນ້ອງ ຕຳ ລົ້ມໂລດແລ້ວເມື່ອກີ້ນີ້ພີ່ນ້ອງ ຍັງໜ້ອຍດຽວ. ນັ້ນແຫຼະພີ່ນ້ອງເອີຍ ຢູ່ປະເທດລາວເຮົາ ຕອນນີ້ເວລາ 7 ໂມງປາຍພີ່ນ້ອງ 7 ໂມງປາຍໜ້ອຍໜຶ່ງພີ່ນ້ອງ. ທາງເສັ້ນນີ້ກໍຈະເປັນທາງຈະຊິມືດໆໜ້ອຍໜຶ່ງຫັ້ນແຫຼະ. ນີ້ກໍຄືບ້ານຫ້ອງສຸພາບພີ່ນ້ອງ ນີ້ເສັ້ນທາງບ້ານຫ້ອງສຸພາບນີ້ ຖາມວ່າຈະເລີນ ຈະເລີນ ແຕ່ວ່າຍັງມືດໆນະພີ່ນ້ອງເດີ. ໄຟຍັງທາງກໍມີ ແຕ່ວ່າເພິ່ນຄືບໍ່ເປີດວ່າ ໄຟຍັງທາງບໍ່ຮຸ່ງພີ່ນ້ອງ ມີໄຟຍັງທາງແຕ່ບໍ່ຮຸ່ງເນາະ. ແມ່ນ ບໍ່ເລື່ອງຂອງມືດນີ້ ມັນຫາຈູດອີກພີ່ນ້ອງ ອັນຕະລາຍພີ່ນ້ອງເດີ ຈູດອັນຕະລາຍເດີ. ຫຼາຍແລ້ວ ເຂົາເຈົ້າກໍບໍ່ຢ້ານພີ່ນ້ອງເນາະ. ໝໍນີ້ພີ່ນ້ອງ ໝໍນີ້ໄປນາ ໝໍນີ້ຫັ້ນແຫຼະ ເກືອບຕຳກັນເມື່ອກີ້ນີ້ພີ່ນ້ອງ ເມື່ອກີ້ນີ້.